ອອກຫວຍ 5 ວັນຕໍ່ອາທິດ ເປັນການກະຕຸ້ນເສດຖະກິດ ຫຼື ເປັນການເບື່ອເມົາສັງຄົມ? ນັ່ງຮ່ວມວົງດື່ມກາເຟນ້ຳຊາກັບໝູ່ເພື່ອນທີ່ຫຼາກຫຼາຍສາຂາອາຊີບ, ທັງນັ່ງດື່ມ, ທັງສົນທະນາພາທີ, ແລກປ່ຽນຄຳຄິດຄຳເຫັນນຳກັນ, ເຊິ່ງສ່ວນໃຫຍ່ກໍມັກເວົ້າເຖິງການດຳລົງຊີວິດຕາມພາສາຂອງຜູ້ທີ່ອາຍຸຍັງເຫຼືອໜ້ອຍ ແລະ ບັນຫາອື່ນໆຕາມຄວາມເປັນຈິງຂອງສັງຄົມໃນຍຸກປັດຈຸບັນ, ເຊິ່ງສ່ວນຫຼາຍກໍແມ່ນບັນຫາທີ່ສັງຄົມເຮົາກຳລັງພົບພໍ້ຢູ່, ເປັນຕົ້ນແມ່ນບັນຫາການປ່ຽນແປງຂອງດິນຟ້າອາກາດ, ບັນຫາເສດຖະກິດ, ເລື່ອງປາກເລື່ອງທ້ອງ. ແຕ່ມີບັນຫາໜຶ່ງທີ່ໜ້າຄິດກໍແມ່ນເລື່ອງການອອກຫວຍແຕ່ວັນຈັນຈົນຮອດວັນສຸກ. ນີ້ອາດເປັນຂໍ້ຄິດສຳລັບຫຼາຍຄົນ. ເວົ້າເລື່ອງເລກເລື່ອງຫວຍ ແມ່ນມີຢູ່ທຸກໆປະເທດ, ໂດຍສະເພາະແມ່ນປະເທດທີ່ມີການພັດທະນາ, ເສດຖະກິດເຕີບໂຕເຂັ້ມແຂງຍິ່ງອອກຫຼາຍ. ບາງປະເທດອອກເປັນແຕ່ລະຊົ່ວໂມງກໍມີ. ແຕ່ສຳລັບລາວເຮົາ, ບັນຫານີ້ກໍມີມາແຕ່ດົນນານແລ້ວ. ມີທັງຫວຍໃຕ້ດິນ ຫຼື ເອີ້ນວ່າຫວຍເຖື່ອນ, ເລກເຖື່ອນ, ມີທັງຫວຍຂອງລັດຖະບານທີ່ຖືກຕ້ອງຕາມກົດໝາຍ. ຜ່ານມາປະຊາຊົນຈຳນວນບໍ່ໜ້ອຍມັກສ່ຽງໂຊກຫາທາງອອກດ້ວຍການເພິ່ງພາຫວຍ. ມີບາງຄົນກໍໄດ້ຮັບໂຊກຕາມຄວາມປາດຖະໜາແທ້, ແຕ່ສ່ວນຫຼາຍແລ້ວກາຍເປັນຄົນເຈັບປວດຮ້ອງໂອດໂອຍຄວນຄາງ, ໂດຍສະເພາະແມ່ນຜູ້ທີ່ຖືກຫວຍເຖື່ອນ. ເຊິ່ງຫວຍປະເພດນີ້ແມ່ນມີຄວາມສ່ຽງສູງ, ບາງຄັ້ງຜູ້ຖືກຫວຍພັດບໍ່ໄດ້ເງິນລາງວັນກໍມີ, ຍ້ອນຖືກແມ່ຫວຍຕົ້ມ. ບໍລິສັດລັດວິສາຫະກິດຫວຍພັດທະນາໄດ້ອອກແຈ້ງການສະບັບເລກທີ 125/ຫພນ ລົງວັນທີ 23 ມີນາ 2026 ກ່ຽວກັບການເພີ່ມມື້ອອກເລກລາງວັນຫວຍພັດທະນາຈາກສາມຄັ້ງຕໍ່ອາທິດ ມາເປັນຫ້າຄັ້ງຕໍ່ອາທິດ ຕາມຂໍ້ຕົກລົງຂອງກະຊວງການເງິນ ສະບັບເລກທີ 1069/ກງ ລົງວັນທີ 20 ມີນາ 2026 ແລະ ເລີ່ມອອກງວດອອກວັນທີ 2 ເມສາ 2026 ເປັນຕົ້ນມາ. ປັດຈຸບັນ, ນອກຈາກລັດຖະບານເປັນຜູ້ຄຸ້ມຄອງຫວຍແລ້ວ, ເພິ່ນຍັງເປີດກວ້າງໃຫ້ມີພາກເອກະຊົນ ແລະ ມໍ່ໆມານີ້ ຍັງອະນຸຍາດໃຫ້ນັກລົງທຶນຈາກຕ່າງປະເທດເຂົ້າມາມີບົດບາດໃນການຄວບຄຸມຫວຍພັດທະນາຕື່ມອີກ. ສ່ວນການອອກຫວຍກໍຂະຫຍາຍມາຈາກການອອກສາມເທື່ອຕໍ່ອາທິດ ມາເປັນຫ້າມື້ຕໍ່ອາທິດ. ນອກນີ້, ຄວາມສະດວກສະບາຍໃນການເຂົ້າເຖິງເລກຫວຍນັ້ນງ່າຍທີ່ສຸດ, ພຽງແຕ່ໂຫຼດແອັບເຂົ້າມືຖື, ມີເງິນໃນບັນຊີ ກໍສາມາດກົດຊື້ໄດ້ທຸກທີ່ທຸກເວລາ. ຈິງຢູ່ວ່າ ຫວຍແມ່ນເສັ້ນທາງໜຶ່ງທີ່ສ້າງລາຍຮັບເຂົ້າງົບປະມານຂອງລັດໄດ້ເປັນກອບເປັນກຳ ເພື່ອໃຫ້ລັດນຳໄປພັດທະນາຂະແໜງການຕ່າງໆໃຫ້ຂະຫຍາຍຕົວ. ຂໍແລກປ່ຽນນຳກັນເນາະ. ຕາມຫາງສຽງສັງຄົມແລ້ວ, ເຫັນວ່າການຊື້ຫວຍພັດທະນາແມ່ນຮູບແບບໜຶ່ງໃນການຊິງລາງວັນທີ່ເປັນຮູບປະທຳ, ຖ້າຍັງບໍ່ຖືກກໍເປັນການຊ່ວຍລັດພັດທະນາ ຫຼື ບາງຄົນເວົ້າວ່າເປັນການພະນັນອອນລາຍແບບຖືກກົດໝາຍດີໆນັ້ນເອງ. ການຈະກຳນົດໃຫ້ອອກເລກຫວຍແບບບໍ່ເວັ້ນວັນ, ພວກເຮົາຕ້ອງໝັ້ນໃຈການສົ່ງເສີມແບບນີ້ ມັນຈະບໍ່ພາໃຫ້ເກີດປາກົດການຫຍໍ້ທໍ້ ແລະ ອາດບໍ່ກາຍເປັນການສ້າງເງື່ອນໄຂໃຫ້ກຸ່ມຄົນສວຍໂອກາດສໍ້ໂກງ. ຜ່ານມາຫວຍລາວອອກອາທິດລະຄັ້ງ, ຈົນມາເຖິງສາມຄັ້ງ ທຸກວັນຈັນ, ວັນພຸດ ແລະ ວັນສຸກ ກໍເຮັດໃຫ້ເກີດມີສຽງຈົ່ມວ່າຈາກສັງຄົມໜາຫູພໍສົມຄວນແລ້ວ. ຍິ່ງວ່າການອອກຫວຍແບບ 5 ວັນລຽນກັນຄືແນວນີ້, ເຫັນວ່າມັນເໝາະສົມຫຼືບໍ່? ມັນຍິ່ງບໍ່ເປັນການເບື່ອເມົາປະຊາຊົນ ຫຼື ອາດເຂົ້າຂ່າຍມົມເມົາສັງຄົມບໍ? ໃນຄວາມເປັນຈິງ, ການຊື້ເລກຊື້ຫວຍເປັນການສ່ຽງໂຊກ, ໂອກາດທີ່ຈະຖືກແມ່ນມີໜ້ອຍທີ່ສຸດ, ບໍ່ຕ່າງຫຍັງກັບງົມເຂັມຢູ່ທະເລເລິກພຸ້ນລະ. ມີຫຼາຍຄົນກໍຊື້ພໍໄດ້ຟັງຜົນອອກ, ແຕ່ກໍຍັງມີຜູ້ຄົນຈຳນວນຫຼວງຫຼາຍມັກສ່ຽງໂຊກສ່ຽງດວງ, ຫາເພິ່ງເລກເພິ່ງຫວຍ. ເບິ່ງເລິກໆແລ້ວບໍ່ຕ່າງຫຍັງຈາກສິ່ງເສບຕິດຊະນິດໜຶ່ງ ທີ່ຜູ້ເສບຕິດອາດຖອນຕົວບໍ່ຂຶ້ນ, ໃນທີ່ສຸດກໍຕົກເຂົ້າສູ່ຫ້ວງອະບາຍຍະມຸກ, ການພະນັນໄປໃນຕົວ. ນອກນັ້ນຍັງພາໃຫ້ເກີດມີປາກົດການຫຍໍ້ທໍ້ທາງສັງຄົມຕາມມາ ຫຼື ອາດກາຍເປັນເງື່ອນໄຂໃຫ້ກຸ່ມຄົນຈຳນວນໜຶ່ງສວຍໂອກາດສໍ້ໂກງຫຼອກລວງປະຊາຊົນ ໃຫ້ຮ່ວມລົງທຶນດຳເນີນທຸລະກິດແບບບໍ່ຖືກກົດໝາຍ. ເມື່ອໄດ້ເງິນມາແລ້ວ ພັດອວດອ້າງວ່າຖືກເລກຖືກຫວຍ. ໃນທີ່ສຸດຜູ້ທີ່ໂຊກຮ້າຍກາຍເປັນປະຊາຊົນທີ່ຮູ້ເທົ່າບໍ່ເຖິງການ. ໜຶ່ງໃນຫຼາຍໆວຽກງານທີ່ລັດຖະບານຊຸດທີ 10 ຈະສຸມໃສ່ບັນດາໜ້າວຽກຈຸດສຸມ ໄດ້ກຳນົດອອກວ່າ ເພີ່ມທະວີການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັກສາສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນທົ່ວປວງຊົນ, ຍົກລະດັບການແກ້ໄຂບັນຫາຢາເສບຕິດ, ສະກັດກັ້ນ ແລະ ປ້ອງກັນ, ແກ້ໄຂບັນຫາອາຊະຍາກຳທາງໄຊເບີ, ການຄ້າອາວຸດເຖື່ອນ, ການພະນັນອອນລາຍ, ການຄ້າມະນຸດ, ຕ້ານການຟອກເງິນ ແລະ ການສະໜອງທຶນໃຫ້ແກ່ການກໍ່ການຮ້າຍ ແລະ ຕັ້ງໜ້າແກ້ໄຂບັນດາປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ໝົດໄປເທື່ອລະກ້າວ. ຕາມທັດສະນະຂອງຜາຕຸງແລ້ວ, ອອກອາທິດລະສາມຄັ້ງ ຫຼື ໜ້ອຍກວ່ານີ້ກໍອາດຈະພໍດີພໍງາມແລ້ວ. ການທີ່ຍົກບັນຫານີ້ມາເວົ້າ ບໍ່ແມ່ນການໂຈມຕີ ຫຼື ໃສ່ຮ້າຍປ້າຍສີແນວໃດເດີ້. ນີ້ເພື່ອເປັນການແລກປ່ຽນຄຳຄິດເຫັນຮ່ວມກັນເທົ່ານັ້ນ ວ່າມັນເໝາະສົມຫຼືບໍ່. ຂໍແລກປ່ຽນນຳທຸກທ່ານ. ບົດຄວາມໂດຍ ຜາຕຸງ.